ສະບາຍດີພີ່ໆນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ລະເປັນພາບບັນຍາກາດຍາມເຊົ້າໆເນາະ ຢູ່ລາວໆ 7 ໂມງປາຍ 8 ໂມງ ທາງພໍ່ບ້ານພະເລາະເນາະ ໄດ້ມາເກັບພາບບັນຍາກາດຢູ່ທີ່ບ້ານກະບູດເນາະ ບ້ານກະບູດຊຽງແຫວນນີ້ລະ. ປັດຈຸບັນນີ້ກະຍັງນີ້ລະ ຢືນຢູ່ໃນບ້ານກະບູດເຮົານີ້ລະ ແລ້ວກະໄດ້ມາຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນເນາະ. ນີ້ລະຄືວ່າ ອັນນີ້ກະເພິ່ນກະໄດ້ຂາຍເຄື່ອງຂາຍຂອງເນາະ ໄດ້ຂາຍເຄື່ອງຂາຍຂອງ. ບາງຄົນກະບໍ່ໄດ້ຂາຍກະເນາະ ກະຢາກໄດ້ຫຍັງກະມາຊື້ເອົາເນາະ. ເປັນຈັ່ງໃດ ເຈົ້າກະໄດ້ຂາຍດີຢູ່ບໍ່? ຂາຍຢູ່ ຂາຍຕົ້ມຂະໜົມເດັກນ້ອຍແລ້ວ. ກະພໍໄດ້ຂາຍຢູ່ເນາະ. ຊື້ 5 ຂາຍ 10 ຂາຍຜັກຂາຍໝີ່. ຜັກນະປູກເອົາບໍ່ ຫຼືຊື້ເຂົາ? ຕະຫຼາດ. ຮະ? ຊື້ຕະຫຼາດ. ດຽວປູກເອົາແລ້ວມາຂາຍ ຈະບໍ່ແມ່ນເນາະ. ຈ້າ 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 ຈ້າ. ລົງແລ້ວ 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 ລົງແລ້ວ. ລົງແລ້ວ ຕີງແລ້ວ ຕີງແລ້ວ ຕີງແລ້ວ. ຕີງແລ້ວ ຕີງແລ້ວ. ໂອ້ ລົງແລ້ວ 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 ເປັນພື້ນບາດນະ. ເປັນພື້ນດັງອັນຜິງໄຟລະເຊົ້າມັນໜາວ. ລົງແລ້ວ ລົງແລ້ວ ລົງແລ້ວ. ໂດຍ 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 ກິນນຳນີ້ ໂດຍ ມີສ່ຳ ມີຫຼາຍກໍກິນຫຼາຍ ຢູ່ໃກ້ຢູ່ຄຽງລະ ຊ່ອຍດຽວມັນກໍດີແລ້ວເນາະ ເວລາເພິ່ນເຮັດເຮົາກໍໄປຊ່ອຍເພິ່ນເນາະ. ຕົ້ມເປັດຕົ້ມໄກ່ແລ້ວກໍຄັກແລ້ວມັນນະ ຍາມໜາວຊ້ຳ. ແລ້ວໄຮ່ແລ້ວນາແລ້ວກໍບໍ່ໄດ້ໄປໃສເນາະ. ບໍ່ໄດ້ປູກໝາກໂມຂາຍບໍ່? ໂອ້ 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 ດີລະ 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 ເຮັດປານນີ້ມັນກໍໃຫຍ່ລະ. ສ່ຳຊິຢູ່. ໂອ້ ແມ່ຄ້າເພິ່ນກໍມາຂາຍສາລະພັດເນາະ ເຂົ້າຈີ່ ເຂົ້າຈີ່ ປານິນ ຄວາມຢູ່ຄວາມກິນ ຂອງກິນສຸກ ແມ່ຄ້າກໍໄປທາງຫຼາຍລະ ແມ່ຄ້າຕາຫວານນີ້ກໍໄດ້. ໄປລີ້ບໍ່ຢາກເຂົ້າກ້ອງເນາະ ແມ່ຄ້ານີ້ເນາະ ມັນກໍບໍ່ໄດ້ຂາຍເຄື່ອງແລ້ວ ບໍ່ເຂົ້າກ້ອງແລ້ວ. ດຽວນີ້ມັນຄວາມຈະເລີນມາຮອດແລ້ວເນາະ. ເພິ່ນເວົ້າວ່າຄ້າງໝໍ້ໄວ້ກັບປາເຕັ້ນກິນເອງ ກໍແມ່ນອີ່ຫຼີແຫຼະ ມັນມາເອງນີ້ເດ້ປານີ້ເດ້. ສາມັກຄີຊ່ວຍດຽວ ປູນກໍກະພໍແລ້ວນີ້ເນາະ. ມັນມີ ເຮົາບໍ່ໄດ້ຖ້າວັດຖຸ ອັນເດ ເຄື່ອງອັນ ເຄື່ອງເທິງມາແລ້ວບາດນີ້ເນາະ. ດີລະ ດີລະ ດີລະ. ມາເບິ່ງທ່ານຜູ້ຊົມເບິ່ງ ຢູ່ບ້ານກະບູດຊຽງແຫວນເຮົານີ້ມີຄວາມສາມັກຄີ ເພິ່ນມ້າງເຮືອນໂຕເກົ່າມັນຫັກມັນເພແລ້ວ ເພິ່ນກໍເຮັດໃໝ່ ເຮັດບາດນີ້ຢູ່ຢັນແລ້ວແຫຼະ ເສົາດິນບາດນີ້ ມັນບໍ່ຫັກບໍ່ເພງ່າຍດອກທ່ານຜູ້ຊົມເນາະ. ເພິ່ນບັກຕົ້ນໄມ້ ທ່ານຜູ້ຊົມເອີຍ ເພິ່ນຢ້ານມັນລະຫັກທັບເຮືອນເນາະ ເພາະວ່າຕົ້ນໄມ້ກໍໃຫຍ່ແດ່ ແລ້ວກໍມັນໂດກແລ້ວ ມັນໂດກຕາຍແລ້ວ ເພິ່ນລະຈະໄດ້ຕັດອອກ ເບິ່ງນຳກັນເດີ. ມາເດີ. ເພິ່ນລະບັກກົກໄມ້ນີ້ກໍ ກິນເຂົ້າແລ້ວເຮີ້ຍ ບັກກົກໄມ້ນີ້ກໍບັກແບບວ່າ ບູຮານເຮົາແຕ່ກີ້ແຕ່ກ່ອນໃດ ເອົາເລື່ອຍ ເອົາເລື່ອຍຖູເອົານີ້ເນາະ ເອົາເລື່ອຍມານັ້ນຖູເອົານະ. ເອົາ ໃກ້ແລ້ວ ໃກ້ແລ້ວ ຊິລົງແລ້ວ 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 ໃກ້ຊິຫັກແລ້ວ ໃກ້ຊິຫັກແລ້ວ. ໂອ້ ເອົາໄວ້ ເອົາໄວ້ມື້ແລງ ເພິ່ນບັກໄມ້ນີ້ກໍຍັງບັກແບບບູຮານຢູ່ເດີ ເພິ່ນບໍ່ໄດ້ເອົາຈັກສະຕອກສະຕິນໃດ ເພິ່ນເອົາເລື່ອຍມືຖູເອົາ. ຕົ້ນໄມ້ກໍໃຫຍ່ສົມຄວນຢູ່ ຫາກແຕ່ວ່າກໍບໍ່ແພ້ຄວາມພະຍາຍາມດອກເນາະ ຈັ່ງໃດມັນກໍຫັກແຫຼະ. ແຕ່ຄາວແຕ່ກີ້ແຕ່ກ່ອນເຮົາກໍແຮ່ງເຕັກແລະຂວານນັ້ນນະເນາະ ຂວານບັກເອົາ. ແລ້ວກໍຕໍ່ຂຶ້ນມາກໍມີເລື່ອຍ ເລື່ອຍມືນີ້ໄດ້ຖູເອົາຢູ່ຫັ້ນເດີ. ໂຍນແລ້ວບໍ່ຕິກ ຍັງບໍ່? ຄາຢູ່ປ່າມັນ ເພາະວ່າເຮົາບັກແລ້ວເຮົາບໍ່ໄດ້ບາກໜ້າມັນເດ້ ມັນນັ້ນລົງ. ຄັນເຮົາບາກໜ້າມັນກວ້າງໆ ແລ້ວລົງແລ້ວປານນີ້ນະ. ໂອ້ ຫອມຕວດໆຢູ່ນະ ເຫັນບໍ່? ຫອມຕວດໆຢູ່ໃນອາຫານການກິນເພິ່ນນີ້ກໍດີວ່າ. ນັ້ນ ເມື່ອຍແລ້ວ ເມື່ອຍແລ້ວ ເມື່ອຍແລ້ວ. ມາທາງໂຕຫຼາຍໆ. ອັນນີ້ນະມັນເປັນຫ້ວຍເດີ ເປັນຫ້ວຍເປັນທ່າ ຢູ່ກ້ອງຂົວ ກ້ອງສະພານຂ້າມໄປບ້ານກະບູດ. ທີແລກມັນກະເພິ່ນເຮັດນ້ຳ ຜາຍນ້ຳລົ້ນເນາະ. ປັດຈຸບັນນີ້ເພິ່ນກໍໄດ້ຕຶງນ້ຳມາຢູ່ໃຕ້ພຸ້ນ. ເພິ່ນກໍເອົານ້ຳນີ້ໄວ້ໃຊ້ ໃຫ້ພໍ່ແມ່ປະຊາຊົນໃຊ້ຫົດຜັກຫົດໝີ່ ໃຊ້ບໍລິໂພກເນາະ ຕ່າງໆລະ ເພິ່ນກະຖືວ່າເປັນບ້ານໜຶ່ງເນາະ ມີຄວາມສະດວກສະບາຍເນາະ ຄືແນວນີ້ລະເດີ. ທາງພໍ່ບ້ານພະເລາະໄດ້ມາເກັບພາບບັນຍາກາດໃຫ້ທ່ານຜູ້ຊົມໄດ້ຮູ້ໄດ້ເຫັນ ເປັນພູຜາ ບັນຍາກາດຍາມເຊົ້າ. ປັດຈຸບັນນີ້ກໍຢູ່ລາວໆ 10 ໂມງເນາະ 10 ໂມງຍັງ. ອັນນີ້ກໍເປັນກ້ອງຂົວເນາະ ກ້ອງຂົວ ກ້ອງສະພານ. ພໍ່ແມ່ປະຊາຊົນເພິ່ນກະໄດ້ຊົມໃຊ້ເນາະ ຫາປູຫາປາ. ຄ່ຳມາແລ້ວເພິ່ນກະມາໃສ່ເບັດໃສ່ມອງເນາະ. ອັນນີ້ຄືຂົວເນາະ ຂ້າມໄປບ້ານກະບູດຊຽງແຫວນ ຂ້າມໄປພູຂຽວນະຄອນເດີ ທ່ານຜູ້ຊົມເດີ.